ร้อยตำรวจเอกอมรินทร์นะครับ จะมาประสานงานด้านของประชาสัมพันธ์ ต้องขอขอบพระคุณท่านที่ให้โอกาสได้เป็นอย่างสูง กันเนาะ ສະບາຍດີເດີພີ່ນ້ອງເດີ ຕອນນີ້ກະຊິມາໄຫວ້ພະທາດພະນົມເນາະ. ແມ່ນ. ເຂົ້າມາຮອດວັດແລ້ວພີ່ນ້ອງ ສຽງກະມີສຽງລົບກວນແດ່ໜ້ອຍໜຶ່ງ. ໄປ ຄົນຫຼາຍແຮງພີ່ນ້ອງເອີຍ. ຄັ້ງແລກຂອງນ້ອງລາຕີກັບບ່າວເກັ່ງທີ່ໄດ້ມາ ບໍ່ໄດ້ເຄີຍຂ້າມມາຈັກເທື່ອພີ່ນ້ອງເອີຍ. ພໍດີຂ້າມມາແລ້ວກໍຊິພາກັນໄປໄຫວ້ພະທາດພະນົມກ່ອນບັດນີ້. ຜົມ ທິລາດ ພ້ອມຄອບຄົວ ເສຍຄ່າຫົວພະທາດພະນົມຈາກ ສປປ ລາວ 100 ບາດ. ລຳດັບຕໍ່ໄປປ່ຽນຖ່າຍໃຫ້ກັບທ່ານຜູ້ກອງ. ກົດເກີບໄວ້ກ່ອນ. ອະນຸໂມທະນາບຸນເດີພີ່ນ້ອງ ຄອບຄົວຄຸນພະພິດ. ຄົນຫຼາຍແຮງພີ່ນ້ອງເອີຍ. ຂອບຄຸນ ສົ່ງບຸນສົ່ງກຸສົນກັບຄຸນວິລະດາ ນາມຄຸນພະເສນາ ຈາກ ສປປ ລາວ ເສຍຄ່າຫົວພະທາດພະນົມ 100 ບາດ. ແມ່ອອກ ພ້ອມຄອບຄົວ ເສຍຄ່າຫົວພະທາດພະນົມຈາກ ສະຫວັນນະເຂດ 100 ບາດ. ຂອບຄຸນ ສ່ວນບຸນສ່ວນກຸສົນ ຂອບຄຸນ ດອກອຸ້ຍ ບໍລິຈາກເສຍຄ່າຫົວພະທາດພະນົມ 100 ບາດ. ຄອບຄົວຂອງຄຸນແສງ ແສງ ນ້ອງລາຕີມາໄຫວ້ 100 ບາດ. ຄອບຄົວຂອງຄຸນຄຳ 200 ບາດ. ຄອບຄົວຂອງໂຊກ ຢາ 200 ບາດ. ອະນຸໂມທະນາບຸນເຊັ່ນດຽວກັນຄັບ. ຕໍ່ໄປນີ້ກໍ ພາກັນມາຖ່າຍຮູບແດ່ພີ່ນ້ອງ. ວັດພະທາດພະນົມນະ ຮ້ອຍຕຳຫຼວດເອກອະມະລິນນະຄັບ ຈະມາປະສານງານດ້ານຂອງປະຊາສຳພັນ ຕ້ອງຂໍຂອບພະຄຸນທ່ານທີ່ໃຫ້ໂອກາດທີ່ໄດ້ຢ່າງສູງເລີຍຄັບ ຈະໄດ້ຄອງໂຕ ຈະໄດ້ວ່ອງໄວຂຶ້ນນະຄັບ ຂອບພະຄຸນມາກຄັບ. ອາດຊິມີສຽງນ້ອງໆນີ້ເດີພີ່ນ້ອງ ວ່າປາດ ຄົນຫຼາຍແຮງພີ່ນ້ອງ. ວັນນີ້ກໍເປັນວັນທີ 7 ຂອງງານນະມັດສະການອົງພະທາດພະນົມປະຈຳປີ ຊຶ່ງກໍມີພີ່ນ້ອງພຸດທະສາສະນິກຊົນເດີນທາງມານະມັດສະການອົງພະທາດພະນົມ ແລະກໍຮ່ວມບຸນຮ່ວມກຸສົນກັບໜ່ວຍການກຸສົນ ຊິເປັນເວລາ ໃນໂອກາດນີ້ກໍມີ 12 ໂມງພີ່ນ້ອງເອີຍ. ຄົນກະແຫ່ໄຫຼມາມາກໜ້າຫຼາຍຕາ. ຄຸນປະລະເມດ ເຕັມອຸດົມ ຄຸນວິພາດາ ເຕັມອຸດົມ ພ້ອມຄອບຄົວ ຄຸນລະບຸນ ຄຸນລະທິດາ ລູກໆຫຼານໆໄດ້ຮ່ວມບໍລິຈາກຖວາຍປັດໄຈເສຍຄ່າຫົວ. ເຫັນແຕ່ຢູ່ຝັ່ງ ສປປ ລາວ ພີ່ນ້ອງ ແນມຂ້າມມາເຫັນພະທາດພະນົມ ບໍ່ເຄີຍຂ້າມມາຈັກເທື່ອ. ເທື່ອແລກທີ່ໄດ້ຂ້າມມາ ມາເຫັນກັບຕາພີ່ນ້ອງ ທຳບຸນນຳກັນເດີ. ຈາກເສວິໄສ ຮ້ອຍເອັດ ຮ່ວມທຳບຸນເສຍຄ່າຫົວອີກ 100 ບາດ. ແມ່ອອກເມືອງ ມາຈາກບ້ານມາໄລດົງ ເມືອງອາດສະພັງທອງ ແຂວງສະຫວັນນະເຂດ ຖວາຍປັດໄຈເສຍຄ່າຫົວ 100 ບາດ. ຄອບຄົວຄຸນພໍ່ກອງຊັບ ຄຸນພົດ ຈາກເມືອງ ໄປແລ້ວ ແລ້ວກໍ 100 ບາດ. ຄຸນວີຣະນຸດ ອະລິຍານຸວັດ ຈາກມຸກດາຫານເຊັ່ນດຽວກັນ ບໍລິຈາກເສຍຄ່າຫົວ 100 ບາດ. ຄຸນນັນທາກຸນ ພ້ອມຄອບຄົວຈາກເມືອງມຸກດາຫານ 100 ບາດ. ໄຊມົນຕີ ທາງອ້າຍເກັ່ງເພິ່ນຊິໄຫວ້ຕໍ່ພີ່ນ້ອງ. ນະຄອນໄກສອນ ແຂວງສະຫວັນນະເຂດ ພ້ອມຄອບຄົວຈາກຈັງຫວັດກາລະສິນ 100 ບາດ. ຄຸນເຕີ ຄຸນເຕີ ພ້ອມຄອບຄົວຈາກສະໝຸດສົງຄາມ ທາງລຸ່ມກະຄົນຫຼາຍໆ ພີ່ນ້ອງ ມື້ນີ້ຄົນຫຼາຍເນາະ ປະມານມື້ອື່ນເບາະ ມື້ສຸດທ້າຍ ເຮົາກໍບໍ່ເຄີຍມາພີ່ນ້ອງ. ບໍລິຈາກບຳລຸງພະທາດ ປັດໄຈຢອດລົງຕູ້ເລີຍແມ່ ຢອດຕູ້ບໍລິຈາກເດີ ເປັນຈຳນວນເງິນ 200 ບາດ. ຄຸນສຸເມດ ພະລາໄຊ ພ້ອມຄອບຄົວຈາກກາລະສິນ 100 ບາດ. ຄຸນຈຸລາວັນ ລັກສາພັກດີ ຈາກສະຫວັນນະດີ ສະກົນນະຄອນ 100 ບາດ. ຄຸນລຸງນະພາ ພົມພັດ ຄຸນນິຊະນັນ ພົມພັດ ພ້ອມຄອບຄົວ ທີ່ພາກັນເລາະເຂົ້າມາທາງວັດເນາະ 100 ບາດ. ທາງນອກກະຄົນຫຼາຍພີ່ນ້ອງ ມື້ນີ້ກະຂີ່ເຮືອມາກະເຕັມເຮືອເລີຍພີ່ນ້ອງ ເປັນບັດຫັ້ນແຫຼະເນາະ ເປັນເຊື້ອບັດ. ຄຸນທ່ຽງ ລັດຕະນະ ພ້ອມຄອບຄົວ 100 ບາດ. ຄຸນວໍລະເວດ ຈັນທະສີ ຄຸນສິລິລັກ ຄຸນທຳມະພັດ ຄຸນພັດນາຣີ ພ້ອມຄອບຄົວຈາກສະຫວ່າງແດນດິນ ສະກົນນະຄອນ 200 ບາດ. ພະຄຸນເຈົ້າ ພະເຍືອນ ວັດໂນນປະດູ່ ຖວາຍປັດໄຈເສຍຄ່າຫົວພະອົງພະບໍລົມທາດປະຈຳປີ ເປັນຈຳນວນເງິນ 100 ບາດ. ຄຸນນະພັດສອນ ພ້ອມຄອບຄົວຈາກໂພນນາແກ້ວ ສະກົນນະຄອນ 100 ບາດ. ໄປທາງພຸ້ນອີກບໍ່? ໄປລໍເບິ່ງກ່ອນ ບໍ່ເຄີຍເຫັນພີ່ນ້ອງເພິ່ນວ່າ ອາດຈະມີສຽງດັງຫຼາຍໆຢ່າງເດີພີ່ນ້ອງ ເພາະວ່າເພິ່ນກະເຮັດຫຍັງແດ່ເນາະ ໃກ້ວັດ 100 ບາດ ແມ່ຈິນດາ ວັນສຸກນິຍົມ ຈາກບ້ານຄຳເຕີຍ ພ້ອມຄອບຄົວ ເສຍຄ່າຫົວ 100 ບາດ ຄຸນພິທະຍາ ຈາກຊະວາ ຮ່ວມບໍລິຈາກ ແລະ ອຸທິດບຸນກຸສົນໃຫ້ກັບພໍ່ນ້ອຍ ຄັດຊະວາ ເປັນຈຳນວນເງິນອີກ 100 ບາດ ແມ່ຈັນໄທ ພ້ອມຄອບຄົວ ຈາກ ທາງອ້າຍເພິ່ນໄປກ່ອນລະບໍ່? 100 ບາດ ທ້າວຍາ ເພິ່ນໄປທາງໃດ? ໄປໃນພຸ້ນບໍ່? ເອົາ ຢາກເຂົ້າໄປໃນແລ້ວ 100 ບາດ ຍາຍຄາມ ສຸລະຈິດ ພ້ອມຄອບຄົວ ຈາກໜອງຄາຍ 200 ບາດ ຍາຍຕ່າງ ພ້ອມຄອບຄົວ ຈາກໜອງຄາຍ 100 ບາດ ຮ້ານສະໄໝ ຂາຍຂອງຊຳ ພ້ອມຄອບຄົວ ຈາກໜອງຄາຍ ຮ່ວມບໍລິຈາກເສຍຄ່າຫົວ 100 ບາດ ຄຸນບົວເງິນ ແກ້ວກັນຍາ ຈາກ ສປປ ລາວ 100 ບາດ ຄຸນສະໝອນ ບໍລິສຸດ ພ້ອມຄອບຄົວ ບໍລິຈາກເສຍຄ່າຫົວ 100 ບາດ ນາງອອນ ພ້ອມຄອບຄົວ ຮ່ວມຖວາຍປັດໄຈເສຍຄ່າຫົວ 100 ບາດ ຄຸນບົວທອງ ພ້ອມຄອບຄົວ ຮ່ວມບໍລິຈາກເສຍຄ່າຫົວ ອັນນີ້ຈະເປັນເບື້ອງເພິ່ນຜູກແຂນ ພ້ອມຄອບຄົວ ຈາກ ສປປ ລາວ ເພິ່ນມັດແຂນເນາະ 100 ບາດ ຄຸນພອນສຸດາ ພ້ອມຄອບຄົວ ຮ່ວມບໍລິຈາກເສຍຄ່າຫົວ ເປັນຈຳນວນເງິນອີກ 100 ບາດ ຄຸນປັດທະມາພອນ ນະທີສິລິກຸນ ຄຸນສີສຸພາບ ປະພັນນິດ ພ້ອມຄອບຄົວ ບໍ່ໄດ້ໃສ່ຮອດໝວກພີ່ນ້ອງ ທິດາ ລູກໆຫຼານ ໆ ພາກັນມາ ເພື່ອມາຮອດ ປ້າ ພີ່ນ້ອງ ຈົນສວຍເລີຍ ເພາະວ່າໄກເຕີບເນາະ ເພື່ອຂີ່ມາຈາກສະຫວັນ ພາກັນໄຫວ້ຢູ່ນອກ ບໍ່ໄດ້ເຂົ້າມາໄຫວ້ຢູ່ໃນ. ອໍ ຄົນຫຼາຍຢູ່ໃນ. ແມ່ນ ຝັ່ງລາວເຮົາກໍມາຫຼາຍໄດ໋ພີ່ນ້ອງ ເພາະວ່າໃຜກໍມາເນາະ ປີລະຄັ້ງພີ່ນ້ອງ. ວ່າທາງເຂົາ ສະກົນນະຄອນ ເສຍຄ່າຫົວ 100 ບາດ ຄຸນທອງຄຳ ແກ້ວບຸນດີ ພ້ອມຄອບຄົວ ຈາກ ສປປ ລາວ ເພິ່ນເຂົ້າໄປທາງນີ້ບໍ່? 100 ບາດ ຄຸນບຸນລອດ ພ້ອມຄອບຄົວ ຈາກ ສປປ ລາວ ເພິ່ນວຽນທຽນ ວຽນສາມຮອບ. ຄືທາງບ້ານເຮົາຄືກັນເນາະ. ທາງໃນແຮງງາມພີ່ນ້ອງ ກວ້າງຂວາງຄັກອີ່ຫຼີ. ແລ້ວແລ້ວບໍ່? ເຮົາບໍ່ເຫັນ ຄົນຫຼາຍແຮງ ບໍ່ໄດ້ເຫັນໃດ໋. ທາງປ້າເພິ່ນເຂົ້າມາວຽນທຽນ ໄຫວ້ທາງນອກເນາະ. ບໍ່ແມ່ນເພິ່ນກໍເຂົ້າມາໃນພີ້ບໍ່? ເຮົາກໍບໍ່ເຫັນຄືກັນ. ມາພີ້ ບໍ່ອອກໄປນອກເຫາະ? ເຂົາໄດ້ໄຫວ້ທາດ ໄປຊະ ວຽນເພິ່ນກໍບໍ່ໄດ້ ຄົນຫຼາຍ ເພິ່ນວຽນທຽນພີ່ນ້ອງ ທາງອ້ອມວັດເນາະ. ຜູ້ຊາຍຢູ່ນອກ ເຮົາຊິມາໄຫວ້ ຍ່າງກໍຍັງຍ່າງບໍ່ໄດ້ເລີຍ. ວ້າ ອາກາດແດດຄັກອີ່ຫຼີພີ່ນ້ອງມື້ນີ້ ອາກາດອ້າວແຮງ. ໂອ້ ທາງໃນນີ້ກໍຄັກເນາະ ເພິ່ນກໍມີຂຽນບອກເດີພີ່ນ້ອງ. ເວລາເຮົາໄຫວ້ເຮົາຫຍັງ ເຮົາເວົ້າບໍ່ເປັນເນາະ ເພິ່ນກໍຂຽນບອກ ອ່ານເອົາ. ເພິ່ນກຳລັງວຽນທຽນພີ່ນ້ອງ ພໍດີເລີຍມາກະ ຊິປ້ອນບໍ່? ປ້ອນຕູ້ ປ້ອນຕູ້ ຖ້າບຸນມາໄຫວ້ທາດ ມີສ່ຳໃດປ້ອນສ່ຳນັ້ນພີ່ນ້ອງ ບໍ່ໄດ້ວ່າຫຍັງເນາະ ທຳບຸນ ເພາະວ່າເຮົາມາ ເຮົານະບໍ່ໄດ້ຈ້າງຄ່າລົດພີ່ນ້ອງ ທາງປ້າເພິ່ນກໍຊວນມາ ມີແຕ່ໃສ່ນ້ຳມັນ ແລ້ວກໍມານຳກັນ ທັງອ້າຍພາມີ ແລ້ວກໍນ້ອງລັດຕີ ອ້າຍເກັ່ງ ມີອ້າຍເທ່ນຳ. ພາມາຮັບຊົມບັນຍາກາດພີ່ນ້ອງ ດົນໆກະບໍ່ເຫັນເນາະ ຄັ້ງແລກເລີຍທີ່ໄດ້ເຫັນ ກະໄດ້ມາເນາະ. ແລ້ວບໍ່? ເຫື່ອເຕັມໜ້າແລ້ວພີ່ນ້ອງ ແຕ່ລະຄົນກະ ຂອງເຮົາມາຮອດ ໄປ ຈ້າ ຍ່າງ ຄົນຫຼາຍຂຶ້ນເລື້ອຍໆ ພີ່ນ້ອງເອີຍ. ປະຕິຄັນຫາຕຸ ອັມຫາກັງ ທີຄະລັດຕັງ ຫິຕາຍະ ສຸຂາຍະ ຂ້າແຕ່ອົງພະທາດພະນົມ ຂ້າພະເຈົ້າ ເຫື່ອໄຫຼໄຄຍ້ອຍ ອອກມານອກແລ້ວພີ່ນ້ອງເອີຍ. ປ້າ ຄົນຫຼາຍແຮງຢູ່ໃນ ໄປບໍ່ໄດ້ ເຫື່ອເຕັມໜ້າ. ແມ່ນ ມີແຕ່ຍ່າງມາທາງພຸ້ນແຫຼະ ມາທາງຮົ່ມກ່ອນ ຢູ່ໃນເດີ່ນ. ຈັກໄປທາງໃດກໍບໍ່ຮູ້ພີ່ນ້ອງເອີຍ ພາກັນຍ່າງໄປເລື້ອຍໆ ເພາະວ່າບໍ່ຮູ້ທາງຊ້ຳ. ແມ່ນອນ ສປປ ລາວ 100 ບາດ, ແມ່ວຽງຄຳ ສະຫວັນນະເຂດ 100 ບາດ, ນາຍກຣຽງໄກ ພ້ອມຄອບຄົວ 100 ບາດ. ອະນຸໂມທະນາ ທຳບຸນນຳກັນເດີພີ່ນ້ອງເດີ ຂໍໃຫ້ຢູ່ດີມີແຮງ. ພຸດທະລັກ ຈາກບ້ານນາໂພແຄ ໄດ້ ເມືອງອຸທຸມພອນ ແຂວງສະຫວັນນະເຂດ ສປປ ລາວ ພ້ອມຄອບຄົວ 100 ບາດ, ທ້າວຄູນຮັກ ພີ່ນ້ອງບ້ານນາໂພນະຄັບ 100 ບາດ ແລ້ວກໍນາງສຸພາພອນ ມາບູຊາຜ້າຜູກແຂນ ແລ້ວກໍນາງວິໄລພອນ 100 ບາດ. ເຂົ້າຈີ່ທາໄຂ່ພີ່ນ້ອງ ມາຈາກສະຫວັນນະເຂດ ມາກິນຢູ່ອັນທາດພະນົມ ແຊບ. ທາງປ້າເພິ່ນຊື້ແລ້ວ ບໍ່ຮູ້ວ່າກ້ອນເທົ່າໃດ. ໄປທາງໃດລະບາດນີ້? ແຊບຢູ່ເດ້. ຍັງຮ້ອນ ກິນບໍ່ໄດ້ຕິ. ເຈົ້າໄປເກັ່ງຢູ່ໃສເນາະ? ແຊບ ແຊບຢູ່. ບ້ານເຮົາຢາກກິນເຄັມໆບໍ່? ແບບລົດຊາດມັນແບບພໍດີ. ແຊບເນາະ. ເກືອບເຕັມຖາດ. ໄປຖາດ ເອົາ ບໍ່ມີຫຍັງດອກ ໄທນີ້ ມີແຕ່ເຫຼົ້າ ເຫຼົ້າກັບຄືນເນາະ. ເຫຼົ້າທາງເກົ່າເລີຍໄປ. ມີແຕ່ຂະໜົມ. ຫິວເຂົ້າພີ່ນ້ອງ ຍັງບໍ່ໄດ້ກິນເຂົ້າເຊົ້າເນາະ. ເປັນໂຊນເພິ່ນຂາຍໝາກໄມ້. ພາກັນໄຫວ້ທາດແລ້ວ ແລ້ວກໍພາກັນຍ່າງອອກມາພີ່ນ້ອງເອີຍ. ມາກິນເຂົ້າຈີ່ບັດນີ້. ປ້າ ໄສ້ກອກຫຍັງເນາະນະ? ພິ່ນພາກິນເຂົ້າຈີ່ ພາກັນເລາະເບິ່ງ. ຢາກຫຍັງເນາະຂ້ອຍ ແລງພຸ້ນແຫຼະ ແດດຮ້ອນຊ່ວງນີ້ໄປບໍ່ໄດ້ຄັບ. ເພິ່ນຊິມາເອົາ ເອົາ ມາອີ່ຫຼ້າມາ. ເອີ້ນວ່າຊາຍຫຍັງພີ່ນ້ອງ? ມາ ເຫຼືອຢູ່ 25 ຫຼຽນສຸດທ້າຍ ຜູ້ໃດຊິເປັນຜູ້ໂຊກດີເດີ 100 ບາດຄັບ ມອບໃຫ້ໜຶ່ງຫຼຽນ. ຝ້າຍຜູກຂໍ້ມື ແລະ ຜ້າຢັນນີ້ແຈກຟຣີຈາກຄຸນແມ່. ມາບັກຫຼ້າ ໄດ້ຫຼືຍັງຈະ? ເອົາຫຼ້າ ຫຳນ້ອຍ ຫຳໃຫຍ່ ຫຳນ້ອຍ ເອົາ ສາທຸ. ເວົ້າຫຳນ້ອຍລາວບໍ່ຫຼຽວຊ້ຳລາວວ່າ. ເອົາ ອັນນີ້ຫຳໃຫຍ່ບໍ່ນີ້ກໍໄດ້ ມາຄັບຜົມ ຫຍັບເຂົ້າມາຄັບ ບໍ່ຕ້ອງອາຍເດີຄັບ ໃຜອາຍຜູ້ນັ້ນບໍ່ໄດ້ເດ້. ເອົາ ຂອງດີມີໜ້ອຍ ຈົນໃຈຜູ້ຊິແບ່ງ. ເອົາໄວ້ບູຊາ. ເອົາ ຄຸນພີ່ຄົນສວຍ ເອົາສອງ ແຈກເລີຍ. ພະທາດພະນົມ. ໄດ້ແຕ່ຜູ້ໄດ້ເດ້ ຜູ້ຍ່າງກາຍບໍ່ໄດ້ເດ້ຄັບ. ມາ ທຳບຸນ 100 ບາດ ຢ່າລືມແຈ້ງເຈົ້າໜ້າທີ່ນະ ຈະໄດ້ມອບຫຼຽນໃຫ້ໜຶ່ງຫຼຽນ. ເຫຼືອຢູ່ 25 ຫຼຽນສຸດທ້າຍ ຜູ້ໃດທີ່ ອອກມານອກພີ່ນ້ອງ ເພາະວ່າທາງໃນນັ້ນສຽງລົບກວນຫຼາຍເນາະ. ເດ້ ໄດ້ອັນນີ້ມາ ເພິ່ນ ຍາຄູເພິ່ນໃຫ້ເລີຍບໍ ຫຼືວ່າເຮົາບູຊາເອົາ? ເຮົາບູຊາ ເພິ່ນເອີ້ນວ່າຫຍັງ ພະບໍ? ຮູບອັນ ຮູບທາດພະນົມ ບໍ່ເຫັນຊ້ຳພີ່ນ້ອງເບິ່ງ. ງາມແຮງອີ່ຫຼີ. ເຮົາເອົາໄປບູຊາແມ່ນບໍ່? ບູຊາເນາະພີ່ນ້ອງ ຄັກອີ່ຫຼີ. ເພິ່ນວ່າເພື່ອຊິໄດ້ໄດ໋ນີ້. ເພິ່ນວ່າມັນເປັນຜ້າ ເພິ່ນໃສ່ໂອບທາດພະນົມ. ແມ່ນ. ຕັດມາໃຫ້ບູຊາ. ອັນນີ້ເຮົາກໍຜູກແຂນເອງເນາະ ຢາກຜູກກະ ນີ້ພີ່ນ້ອງ ມານັ່ງຢູ່ທາງນອກພີ້ແຫຼະ ທາງໃນອັນມີສຽງລົບກວນ. ທາງປ້າເພິ່ນກໍຈັກໄປເລາະທາງໃດພີ່ນ້ອງ ນຳຫາກັນບໍ່ເຫັນແຫຼະ ແວັບໄປແປັບດຽວບໍ່ເຫັນເລີຍ ກໍເລີຍວ່າມານັ່ງກິນເຂົ້າກ່ອນ ຍັງບໍ່ໄດ້ກິນເຂົ້າແຕ່ເຊົ້າພີ່ນ້ອງ ຂ້າວມາ ມາແລ້ວກະແຂກຄົນກໍຫຼາຍໆເນາະ ເພິ່ນມາທ່ຽວພີ່ນ້ອງ. ເຮົາກໍອອກມານອກແລ້ວບາດນີ້. ຊ່ວງນີ້ນີ້ ທາງໄອ້ເກັ່ງກໍມາບໍ່ໄດ້ຫຍັງເດ້ພີ່ນ້ອງ ພາກັນໄດ້ແຕ່ນີ້ແຫຼະ. ໄມ່ມີອະໄລວະ ໄດ້ແຕ່ແນວບູຊາພີ່ນ້ອງ. ທາງອ້າຍເພິ່ນກໍໄປເລາະເລີຍ ງຽບເລີຍ. ດຽວຈະຊິໄປເລາະເບິ່ງທາງນັ້ນເນາະ. ໄດ້ຍິນບໍ່ ພຸ້ນ ໄປທາງພຸ້ນ. ທາງນີ້ຊິເປັນທາງອອກເມືອພີ່ນ້ອງ. ເລາະໄປເລາະມາແລ້ວກໍອອກມາຮອດນອກເນາະ. ທາງຕົງມັນຊິໄປໄດ້ງ່າຍ ພວກເຈົ້າ ຊິເປັນທາງອອກເມືອລົງ. ມັນຊິເປັນລົງຍ້ອນເດ້. ອັນນີ້ໄດ້ຍິນບໍ່? ບໍ່ຕ້ອງຕາມໄປ ເຄື່ອນໄອ້ພຸ້ນນີ້ ຢືນຢູ່ນີ້ ພຸ້ນ ເຄື່ອນ. ຄົນຫຼາຍດີພີ່ນ້ອງ ທາງນອກ. ສຸດທ້າຍໄປລົງຢູ່ໝ່ອງດຽວກັນເບິດ. ຄັບ ເຄື່ອນໄປລົງນຳພຸ້ນ. ເຮັດແນວໃດເນາະບາດນີ້ເດ້ຫະ ທາງປ້າກໍຍັງບໍ່ໄດ້ໄປຢູ່ເດ້ ເຫັນແຕ່ລຸງເຫຼືອມ. ເປັນແນວໃດພີ່ນ້ອງບາດນີ້? ບໍ່ໄປແລ້ວ ອ້າຍເຮົາຍັງບໍ່ເຫັນ. ຮູ້ຊ້ຳວ່າໄປໃສ ໃຫ້ລາວໄປເລີຍ. ອໍ ພີ່ນ້ອງເຫັນແລ້ວໄປ ຜູ້ຊື້ໝໍກໍມີເນາະ ຊິເອົາເມືອໄດ້ຢູ່ບໍ່ນີ້? ລາຄາຖືກເດ້ ລາຄາຖືກແລ້ວທາງບ້ານເຮົານີ້. ແຮງເພິ່ນແຮງມາຊື້ມື້ ບ້ານເພິ່ນນີ້ວ່າບ້ານເຮົາຫວາ. ແມ່ນບໍ່ ມື້ອື່ນມື້ສຸດທ້າຍ? ບໍ່ແມ່ນມື້ອື່ນບໍ່? ແມ່ນບໍ່? ບໍ່ແມ່ນຕິເນາະ. ໃຜກໍເລີ່ມຫຼັ່ງອອກມາເລີຍ. ຄົນຫຼາຍພີ່ນ້ອງເອີຍ ສ່ວນຫຼາຍກໍຝັ່ງລາວເພິ່ນພຸ້ນແຫຼະມາທ່ຽວ. ບໍ່ຫຼຸດ 1 ຊົ່ວໂມງໜຶ່ງທີ່ວ່າຢືນນີ້. ແມ່ນ ລອຍຂາເດ້. ເຮົາກໍບໍ່ໄດ້ຄິດບໍ່ໄດ້ຝັນເລີຍວ່າຊິມີຄົນຫຼາຍສ່ຳນີ້ພີ່ນ້ອງ ບໍ່ເຄີຍມາເນາະ ຄັ້ງແລກ. ຢູ່ໃກ້ຢູ່ໃດ໋ພີ່ນ້ອງ ທາງບ້ານເຮົາ ແຕ່ບໍ່ເຄີຍມານະ. ໃຫ້ເຊື່ອຜົມນີ້ ໄປລົງທາງພຸ້ນຄັບ. ອັນມາຢືນກະອໍຢູ່ນີ້ລະ. ທາງປ້າເພິ່ນວ່າ ບໍ່ເຄີຍມາ ກໍເລີຍຊວນມານຳ. ແນະນຳຄັບ. ໄດ້ຂີ່ລົດມານຳເພິ່ນ. ໄປລົງຈຸດດຽວກັນເບິດ ໄປລົງທາງພຸ້ນທັງເບິດຄັບ. ອັນນີ້ສາມລໍ້ ໃຜກໍມາຈອດແຊ່ຢູ່ນີ້ໄປ. ພາກັນໄຫວ້ພະທາດ ແລ້ວກໍພາກັນຍ່າງເລາະອອກມາພີ່ນ້ອງ ບໍ່ໄດ້ຫຍັງດອກ. ຍັງບໍ່ໄດ້ເກັ່ງ ໄດ້ຫຍັງແດ່ ຍັງຂຶ້ນມາເບິ່ງດູ. ໄດ້ສິ້ນ ແລ້ວກໍໄດ້ໝາກຂາມໄປຕ້ອນແມ່ຕູ້ ສ່ຳນີ້ແຫຼະ ບໍ່ມີຫຍັງພີ່ນ້ອງເອີຍ. ບໍ່ໄດ້ຊື້ເຄື່ອງໃຊ້ເດ້ ເພາະວ່າຢູ່ບ້ານເຮົາກໍມີຢູ່ເນາະ. ຕິດຕົງ ຄັບ ມັນຊິເຄື່ອນໄປເລື້ອຍໆຄັບ. ພີ່ນ້ອງ ທາງພຸ້ນກໍຄົນຫຼາຍໆເນາະ ເຕັມເລີຍ ຂຶ້ນມາເທິງພີ້ແຫຼະບັດນີ້. ມີຮອດບ່ອນໃຫ້ອອກກຳລັງກາຍພີ່ນ້ອງ ແຕ່ຄືຊິບໍ່ມີແຮງອອກແລ້ວພີ່ນ້ອງ ຍ່າງເລາະໄກ. ຫາລົງເຮືອເອົາລົງ. ເພິ່ນຊິເອີ້ນວ່າບັກເນາະ. ໃສ? ແມ່ນບໍ່ ບັກຫຼືເຮືອ? ເຮືອ ເຮືອເນາະ. ບັກຊິເປັນສັ້ນໆ. ທາງຝັ່ງລາວສ່ວນຫຼາຍເພິ່ນເອີ້ນ ແຕ່ກີ້ເພິ່ນເອີ້ນເຮືອຄາໂນເພິ່ນນັ້ນ. ອໍ ພີ່ນ້ອງ ຄັກອີ່ຫຼີພຸ້ນ ຫຼາຍລຳແທ້ ທັງສົ່ງຄົນ ແລ້ວກໍທັງໄປຮັບຄົນເນາະ ຟາກນັ້ນພີ່ນ້ອງເດ້. ແມ່ນບໍ່ຟາກນະ? ແມ່ນ. ແຕ່ວ່າເຮົາຂ້າມອັນນັ້ນມາເດ້ພີ່ນ້ອງ. ແມ່ນ ເພື່ອຊິມາຮອດກະບໍ່ງ່າຍເນາະ. ທາງນີ້ເພິ່ນກໍນັ່ງເອົາບັນຍາກາດ ນັ່ງຮັບຊົມບັນຍາກາດ ທາງຕາຝັ່ງຂອງ ພຸ້ນນະ ບໍ່ແມ່ນ ຕາຝັ່ງເຊບໍ? ຂອງ ນ້ຳຂອງເນາະ ຄິດວ່າຕາຝັ່ງເຊ. ມັນມີດອນ. ໂດຍ ມາຮັບຊົມບັນຍາກາດພີ່ນ້ອງ. ໂອ້ ຖ້າວ່າມາເອງນີ້ກໍຄືຊິບໍ່ໄດ້ມາດອກ. ວ່າພື້ນວ່າເຮົາມີລົດເອງກໍຍັງບໍ່ໄດ້ມາເນາະ. ຄ່າໃຊ້ຈ່າຍຫຼາຍພີ່ນ້ອງ ຄ່າມານີ້ປະມານ ຖ້າເຮົາເອົາລົດມາເອງນະ ຜູ້ລະ 500 ເນາະ ຜູ້ລະ 500 ບາດພີ່ນ້ອງ ຖ້າວ່າເອົາລົດມາເອງ. ບໍ່ຮູ້ວ່າມີຫຍັງແດ່ ເຮົາກໍບໍ່ເຄີຍມາຈັກເທື່ອ. ນີ້ເພິ່ນມາແຕ່ທາງລາວ ເພິ່ນກໍຂຶ້ນພຸ້ນ. ຂຶ້ນທາງພຸ້ນ. ມາກໍບໍ່ໄດ້ຫຍັງດອກພີ່ນ້ອງ ຈັກໜ້ອຍກໍຊິພາກັນກັບແຫຼະ. ພໍດີໄດ້ສິ້ນເນາະ ເບິ່ງສິ້ນ ຊື້ສິ້ນ ທາງພີ້ນະ ລາຄາກໍຊິຖືກກວ່າທາງບ້ານເຮົາເນາະ ປະມານຜືນເທົ່າໃດເກາະ ຜືນລະ 100 ບໍ່? ຜືນລະ 100 ຜືນລະ 100 ບາດ. ງາມເດ້ ທາງບ້ານເຮົາກໍປະມານ 200 ປາຍພຸ້ນແຫຼະ. ແມ່ນ. ເພິ່ນເອົາໄປຂາຍເນາະ ເພິ່ນເອົາຈາກຝັ່ງໄທໄປບໍ່ຈັກ ເຮົາກໍບໍ່ຮູ້ ແຕ່ກໍເຫັນກໍງາມເນາະ ກໍເລີຍວ່າຊື້ໄປກ່ອນເພິ່ນ ເພິ່ນບໍ່ເຄີຍໄດ້ພີ່ນ້ອງ ຂອງຝັ່ງໄທ. ເອົາ ພີ່ນ້ອງ ຈັ່ງໃດກໍຊິພາກັນເລາະກັບແຫຼະພີ່ນ້ອງ ບາດນີ້ເນາະ ມີແຕ່ວ່າຊິຂໍຈົບຄລິບແລ້ວພີ່ນ້ອງ ຖ້າພົບພໍ້ຄລິບໜ້າເດີເນາະ. ຄລິບນີ້ລາໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີເດີ.